ເອົາ ກະສະບາຍດີທ່ານຜູ້ຊົມທຸກຄົນເນາະ. ສ່ວນຂ້ອຍນີ້ບໍ່ຢາກສະບາຍດີປານໃດເນາະ, ໄປທາງໃດກະຍາກເນາະຊ່ວງນີ້, ໄປທາງໃດກະມີແຕ່ນ້ຳຕາມແຄມທາງ, ແນມໄປທາງໃດກະໄດ້. ຢູ່ທາງບ້ານຂ້ອຍຕອນນີ້ກະຖືວ່າໜັກໜ່ວງເລີຍລະເນາະ, ນ້ຳເຊແຕກຂຶ້ນມາຖ້ວມບ້ານສອງສາມມື້ລະ. ນ້ຳຊຸດກ່ອນບົກກຳລັງວິດຕີນບ້ານ, ນ້ຳຊຸດໃໝ່ກະມາຖ້ວມຊ້ຳອີກ, ແຖມຫຼາຍກວ່າເກົ່າອີກ. ຕອນນີ້ເສັ້ນທາງແຕ່ບ້ານບຶງຊ້າງໄປຫາຊຽງຂົມກະແມ່ນໄປຍາກລະເນາະ, ລົດຈັກນີ້ແມ່ນໜ້າຈະໄປບໍ່ໄດ້ລະຕອນນີ້, ເພາະແຕ່ຊ່ວງເຊົ້ານີ້ກະໄປມາຍາກແຫຼະ. ໜ້າຈະໄປໄດ້ແຕ່ລົດໃຫຍ່ກັບລົດໄຖເນາະ. ສ່ວນຂ້ອຍມື້ນີ້ກະຕັ້ງໃຈທີ່ຈະໄປຊື້ນ້ຳມັນມາເກັບໄວ້ເນາະທຸກຄົນ, ເພາະວ່າຊ່ວງນີ້ກະໄປໃສມາໃສກະຍາກຫັ້ນແຫຼະເນາະ, ນ້ຳກະລັດທາງຫຼາຍບ່ອນ, ຊື້ນ້ຳມັນມາເກັບໄວ້ກະດີເນາະ, ເພາະວ່ານ້ຳຂຶ້ນຈັກໜ່ອຍນີ້ ລາຄານ້ຳມັນອາດຈະຂຶ້ນສູງກະເປັນໄປໄດ້ເນາະ. ແຕ່ລາຄານ້ຳມັນແພງນີ້ບໍ່ຢ້ານດອກເນາະ, ຢ້ານແຕ່ມັນບໍ່ມີຂາຍ, ເພາະວ່າການຂົນສົ່ງອາດຈະລຳບາກໃນຊ່ວງນ້ຳຖ້ວມ. ເຮົາກະເລີຍໄປຊື້ນ້ຳມັນມາເກັບໄວ້ເນາະ, ເພື່ອໄດ້ໃສ່ລົດຂຶ້ນໄປລ້ຽງງົວຢູ່ໂຄກຈັກໜ່ອຍ. ແລະຂ້ອຍກະຢາກແນະນຳສຳລັບຜູ້ໃດທີ່ເຫັນຄລິບນີ້ເນາະ, ຂ້ອຍແນະນຳໃຫ້ໄປຊື້ນ້ຳມັນມາເກັບໄວ້ແມ່ນຈະດີທີ່ສຸດ, ເພາະສະຖານະການນ້ຳຕອນນີ້ກະແມ່ນຂຶ້ນຢ່າງຕໍ່ເນື່ອງເລີຍ ແລະໃນອະນາຄົດຖ້າຫາກວ່ານ້ຳມັນອັ່ນບົກນີ້, ຂ້ອຍບອກເລີຍວ່ານ້ຳມັນນີ້ອາດຈະເປັນສິ່ງທີ່ທຸກຄົນຕ້ອງການທີ່ສຸດ ແລະເພື່ອຮອດຕອນນັ້ນ ມັນກະອາດຈະເປັນສິ່ງທີ່ແພງທີ່ສຸດ ແລະຫາຍາກທີ່ສຸດກະເປັນໄປໄດ້ເນາະ.